ໃນວັນທີ 18 ສິງຫາ 2026 ນີ້, ຢູ່ທີ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຈຳປາສັກ ແລະ ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງອັດຕະປື ໄດ້ນຳອາວຸດປືນມາມອບຄືນໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ, ຕາງໜ້າຮັບໂດຍ ພັນເອກ ສົມສະໜິດ ຈັນທະວົງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີພະນັກງານຫຼັກແຫຼ່ງ ແລະ ພະນັກງານອາວຸໂສບຳນານເຂົ້າຮ່ວມ. ພັນໂທ ຄຳສະໝຸດ ຜິວຜ່ອງ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຈຳປາສັກ ໄດ້ກ່າວວ່າ ອາວຸດປືນທີ່ນຳມາມອບໃຫ້ໃນຄັ້ງນີ້ ແມ່ນໄດ້ເກັບກູ້ຈາກພະນັກງານບຳນານ, ນັກທຸລະກິດ, ຍຶດຈາກປະຊາຊົນ ແລະ ຂອງກາງຄະດີ, ເຊິ່ງມີທັງໝົດ 92 ກະບອກ, ປືນສັ້ນ 75 ກະບອກ, ປືນຍາວ 17 ກະບອກ ແລະ ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງອັດຕະປື ໄດ້ນຳມາມອບ 11 ກະບອກ ຈາກນັກທຸລະກິດສອງກະບອກ. ໂອກາດດັ່ງກ່າວ, ພັນເອກ ສົມສະໜິດ ຈັນທະວົງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຍັງໄດ້ຮຽກຮ້ອງໃຫ້ບັນດາແຂວງອື່ນໆ ໃນຂອບເຂດທົ່ວປະເທດ ໃຫ້ພ້ອມກັນເປັນເຈົ້າການປະກອບສ່ວນເຂົ້າໃນການລະດົມເກັບກູ້ຄືນ ນຳບັນດາພະນັກງານບຳນານ ລວມໄປເຖິງນັກທຸລະກິດຕ່າງໆ ໃຫ້ໄດ້ຕາມລະດັບຄາດໝາຍ ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ.